ໃນລະຫວ່າງວັນທີ 23 ຫາ 24 ທັນວາ 2025 ນີ້, ໜ່ວຍພັກຮາກຖານຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ ໄດ້ເປີດກອງປະຊຸມບັນດຳເນີນຊີວິດການເມືອງ ຕີລາຄາຈັດປະເພດສະມາຊິກພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ຂອງຕົນຂຶ້ນຢ່າງເປັນທາງການ ຢູ່ທີ່ຫ້ອງປະຊຸມຄະນະບໍລິຫານງານຊາວໜຸ່ມແຂວງ ໂດຍການເປັນປະທານຂອງສະຫາຍ ລົ້ມເຢັນ ສີສຸວົງ ເລຂາໜ່ວຍພັກຮາກຖານຄະນະບໍລິຫານງານຊາວໜຸ່ມແຂວງ, ມີຮອງເລຂາໜ່ວຍພັກ ແລະ ສະມາຊິກພັກພະນັກງານພາຍໃນຄະນະບໍລິຫານງານຊາວໜຸ່ມແຂວງເຂົ້າຮ່ວມທັງໝົດ 16 ສະຫາຍ, ຍິງຫົກສະຫາຍ. ບັນດຳເນີນຊີວິດການເມືອງຄັ້ງນີ້, ສະຫາຍ ລົ້ມເຢັນ ສີສຸວົງ ກຳມະການພັກແຂວງ, ເລຂາໜ່ວຍພັກຮາກຖານຄະນະບໍລິຫານງານຊາວໜຸ່ມແຂວງ ພ້ອມດ້ວຍຄະນະ ກໍໄດ້ຜັດປ່ຽນກັນເຜີຍແຜ່ຊືມຊຶມບັນດາເອກະສານທີ່ສຳຄັນ ເປັນຕົ້ນ ຄຳສັ່ງຂອງກົມການເມືອງສູນກາງພັກ ສະບັບເລກທີ 01/ກມສພ ລົງວັນທີ 3 ມັງກອນ 2018 ວ່າດ້ວຍການເພີ່ມທະວີການກໍ່ສ້າງ ແລະ ກວດກາໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຄຳແນະນຳ ສະບັບເລກທີ 839/ຄຈຂ ລົງວັນທີ 12 ກັນຍາ 2023 ກ່ຽວກັບການເພີ່ມທະວີການກໍ່ສ້າງ ແລະ ກວດກາໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 291/ຄຈສພ ລົງວັນທີ 26 ເມສາ 2018 ກ່ຽວກັບການຈັດຕັ້ງປະຕິບັດຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ພ້ອມທັງໄດ້ມີການແບ່ງຈຸແບ່ງໜ່ວຍສະມາຊິກພັກ ຜ່ານບົດສຳຫຼວດຕີລາຄາຈັດແບ່ງປະເພດສະມາຊິກພັກ, ພະນັກງານ, ມີຄຳເຫັນກໍ່ສ້າງ ເພື່ອເສີມຂະຫຍາຍດ້ານດີ, ແກ້ໄຂດ້ານອ່ອນ ແລະ ຂໍ້ຄົງຄ້າງໃຫ້ໝົດໄປເທື່ອລະກ້າວ. ກອງປະຊຸມໄດ້ດຳເນີນໄປເປັນເວລາ 2 ວັນ ແລະ ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ.